ມັນເປັນດວງກ້ວຍ ເອົາໄປຈີ່ບາດນີ້. ວ້າຍ ມາຫຍັງຫັ້ນນະ ວ້າຍ ມາຫຍັງເວີຍ. ມາເບິ່ງພີ່ນ້ອງ ດວງກ້ວຍ ອຸ່ນໄດ້ມາຫຼາຍເຕີບເລີຍພີ່ນ້ອງເດີ. ອຸ່ນຊິແກະເບິ່ງວ່າ ຈີ່ກິນມັນ ຄັນວ່າໂຕມັນເປັນດວງເປັນຫຍັງ ເວລາເຮົາຈີ່ກິນມັນກໍຊິມັນໆ. ເອົ້າ ບໍ່ມີພີ່ນ້ອງ ອອກແລ້ວ ອອກເປັນແມງກະເບືອແລ້ວ. ເດ້ ອອກແລ້ວ ອອກເປັນແມງກະເບືອແລ້ວ. ອອກເປັນແມງກະເບືອໝົດແລ້ວພີ່ນ້ອງ. ເອີຍ ອອກເປັນແມງກະເບືອໝົດແລ້ວນີ້. ເອົາ ສຸດທ້າຍບໍ່ໄດ້ຈັກໂຕ ສຸດທ້າຍບໍ່ໄດ້ຈັກໂຕ. ຫັ້ນ ອອກເປັນແມງກະເບືອໝົດແລ້ວ. ໂອ້ ໂຕນີ້ ອອກເປັນແມງກະເບືອໝົດແລ້ວພີ່ນ້ອງ. ໂຕນີ້ສົງໄສບໍ່ເປັນພີ່ນ້ອງ ໂຕນີ້ສົງໄສຕາຍ. ອອກເປັນແມງກະເບືອໝົດພີ່ນ້ອງ. ໂອ້ຍ ເກັບມາຫົກອັນນີ້. ເອີ ໂຕນີ້ອອກເປັນແມງກະເບືອມາແລ້ວພີ່ນ້ອງເອີຍ. ພີ່ນ້ອງມາຕໍ່ໜໍ່ໄມ້ນີ້ ໜໍ່ໄມ້ກ້ອນນີ້ກໍປົ່ງອີກແລ້ວພີ່ນ້ອງເອີຍ. ເອົາໜໍ່ໄມ້ຕໍ່. ແໜງມັນພີ່ນ້ອງ. ແໜງມັນກໍເອົາ ຕະປູດມັນກໍເອົາ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ໂອ້ ຊິມາປອກໜໍ່ໄມ້ພີ່ນ້ອງ. ໜໍ່ໄມ້ຫາເອົາໃນກໍນີ້ແຫຼະ ຫາໜໍ່ໄມ້ປອກແລ້ວຮຽບຮ້ອຍກໍຊິຕົ້ມພີ່ນ້ອງ ຕົ້ມແລ້ວກໍໂຕເອງກໍຊິໄປຫາອາບນ້ຳເດີພີ່ນ້ອງເດີ ຫາອາບນ້ຳອາບໃນແລ້ວກໍຈັ່ງຊິອອກມາແກງ ອອກມາລູກມາ ມາໄດ້ ມາໄດ້ ຫຸຍໆ ໄດ້ ມາແມ່ໂຕ້ ມາແມ່. ອອໂຕ້ກໍໄປນຸ່ງສົ່ງໃຫ້ພີ່ນ້ອງເອີຍ ໃສ່ແຕ່ແພມເພີດໃຫ້ເດີພີ່ນ້ອງເດີ ເພາະວ່າລາວຫຼິ້ນໃນນີ້ແຫຼະ ບໍ່ໄດ້ໃສ່ໃຫ້ ເພາະມັນເປື້ອນ ໜຶ່ງມາກະ ບາງທີລາວກໍຫຼິ້ນນ້ຳຫຼິ້ນຫຍັງເປື້ອນ ມາລູກມາ ມາພີ້ມາ ມາພີ້ມານັ່ງຕັກແມ່ ພີ້ມາໄວໆ ພີ້ມານັ່ງ ພີ້ມາໄວໆ ມານັ່ງ ນັ່ງລົງ. ເອີ ໂອ້ຍ ສັ່ງຢູ່ ໂອ້ຍນະ ສັ່ງ ໂອ້ຍ ສັ່ງຢູ່ ສັ່ງມັນນີ້ ນີ້ຮະ ລູກຫຼ້າເຈັບບໍ່ນີ້ຮະ ໂອ້ຍ ເຈັບຫົວນີ້ ນີ້ຮະ ປອກໜໍ່ໄມ້ລູກເດີ ແມ່ປອກໜໍ່ໄມ້ເດີລູກເດີ. ໝາເຂົາເບື່ອແລ້ວລູກ ເຂົາເບື່ອແລ້ວ ໝາເຂົາເບື່ອແລ້ວ ເອົາມາແລ້ວ ແມ່ຊິແກງໜໍ່ໄມ້. ວຸ່ນວາຍແຕ່ນຳໂທລະສັບກັບບ່າວ. ແກງພໍດີຕັກຖ້ວຍໜຶ່ງ ພໍດີຄິດຮອດຫັ້ນນະພີ່ນ້ອງ. ປອກໜໍ່ໄມ້ ແລ້ວກໍຊິຕົ້ມໜໍ່ໄມ້ໄວ້ ແລ້ວກໍຊິໄປເກັບຜັກສະແງງມາມ້ຽນ ໄປເກັບຜັກສະແງງແລ້ວຮຽບຮ້ອຍ ແລ້ວກໍຊິອາບນ້ຳ ແລ້ວກໍຊິແລ້ວ ຈະອາບນ້ຳອາບໃນ ແລ້ວກໍຊິມາແກງບາດນີ້. ມາ ມາ ບໍ່ໄປ ບໍ່ເຂົ້າໄປ ມາ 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 ມາ. ຜັກສະແງງກໍເກັບເອົາໃນແຖວເຮືອນນີ້ກໍພໍໄດ້ໃສ່ພີ່ນ້ອງເອີຍ ໃສ່ແກງໜໍ່ໄມ້. ເຮົາຊິໄປເອົາບ່ອນມັນຫຼາຍໆ ຢູ່ໃກ້ໆເຮືອນນີ້ແຫຼະ ບໍ່ໄດ້ໄກດອກ. ຫຍັບອອກລູກ ຫຍັບອອກ. ບໍ່ໄດ້ ບໍ່ໄປເດີ ບໍ່ໄປເດີ ບໍ່ໄປ. ໄມ້ສອງກໍ ຄັນຫຼາຍຄົນກໍບໍ່ພໍກິນນະພີ່ນ້ອງເອີຍ ຕ້ອງໄປຫາຢູ່ປ່າຕື່ມ. ອັນນີ້ມີແຕ່ລູກ ຄັນອອໂຕ້ລາວກິນນຳບໍ່ໄດ້ ແກງໜໍ່ໄມ້ ມີແຕ່ນ້ອງບອນຫັ້ນລາວກິນນຳໄດ້ແດ່. ອອໂຕ້ທອດຄົງທອດໄຂ່ກິນເອົາ. ບ່າວເຕ້ຊິມ້າງຄອກໄກ່ ມີແຕ່ແນວຢາກເຮັດພີ່ນ້ອງເອີຍ. ຊິມ້າງຄອກໄກ່ແຫຼະ ບ່ອນຄອກໄກ່ນີ້ແຫຼະ ຊິຍ້າຍມາຢູ່ແຈພຸ້ນ ຍ້າຍໄປຢູ່ແຈພຸ້ນແຫຼະ. ຫວ່າງອັນນີ້ບ່ອນເຮັດຄອກໄກ່ນີ້ແຫຼະ ຊິເຮັດສວນຜັກ ນາຜັກ ເວົ້າກັນ. ລົມເດີພີ່ນ້ອງ ລົມມືດຄຶ້ມ. ເຕະບານລູກ ເຕະບານ ເຕະບານ. ບ່າວເຕ້ລາວກໍໄປວຽກຄູ່ມື້ ລາວຍັງບໍ່ໄດ້ຂາດ. ຟັງເບິ່ງເດືອນໜ້ານີ້ພີ່ນ້ອງເອີຍ. ກົ້ນນະມີຫັ້ນນະ ມີກະຕ່າທີ່ອັນສະໜອມເພິ່ນປະໄວ້ໃຫ້ ໃສ່ອຶ່ງໃສ່ຫຍັງຫັ້ນນະ ຊິປູກຜັກໃສ່ກະຖາງນັ້ນແຫຼະ ພໍໄດ້ກິນ ເກັບກິນນະພີ່ນ້ອງ. ລົງຕະຫຼາດ ຊິລົງໄປຊື້ໃນຜັກ ຜັກບົ່ວ ຜັກຫອມປ້ອມ ຜັກນາງຕູ ຜັກອັນນະ ຜັກຫຍັງ ຫອມໃບເລື່ອຍ ແລ້ວກະຜັກຫອມກັນໃສ່ລາບຫັ້ນ ຜັກເສີມຫັ້ນ. ພໍແກງພີ່ນ້ອງ ປັດປອກແລ້ວ ສອງຖ້ວຍໜຶ່ງ ພໍດີແກງກິນຕອນເພນພີ່ນ້ອງເອີຍ ໜໍ່ໄມ້. ກິນຕອນເພນ ຕອນທ່ຽງ ບ່າຍໂດໂດ ບ່າຍໂດໂດ ພໍດີ 11 ໂມງລະ 10 ໂມງປາຍ ຊິເຂົ້າ 11 ໂມງລະເນາະພີ່ນ້ອງ ເກືອບຊິແລ້ວ ອຸ່ນກໍໄດ້. ພໍດີແລ້ວ ຕົ້ມໜໍ່ໝອກໜໍ່ໄມ້ ອາບນ້ຳອາບໃນພໍດີ ງ່າຍໂດໂດ ແກງໜໍ່ໄມ້ ພີ່ນ້ອງ ຫຼາຍເຕີບ ຄົນກໍຊິທຸບໆໆເອົາ. ດັງໄຟ ລົມໆ ພີ່ນ້ອງເອີຍ ໜໍ່ໄມ້ກໍລ້າງແລ້ວ ແລ້ວກໍເອົາມາຕົ້ມພີ່ນ້ອງ ໃສ່ເກືອກັບແປ້ງນົວ ນ້ຳຕານ ໃຫ້ມັນຈືດໄວເດີພີ່ນ້ອງເດີ. ພີ່ນ້ອງ ຜັກສະແງງປີກາຍນີ້ຫຼາຍໆຢູ່ໃນນີ້ນະ ມາປີນີ້ພັດຄືວ່າບໍ່ຫຼາຍວ່າປີນີ້ພີ່ນ້ອງ ມັນຢາກດັບບໍ່ ຫຼືວ່າແນວໃດວະ ເກັບຫວ່າງດຽວນີ້ຈົນວ່າເປັນກະສອບພີ່ນ້ອງເອີຍ ຫັ້ນນະ ແລ້ວກະບໍ່ງາມປານໃດ ສົ້ນເບື້ອງຜູ້ງາມພີ່ນ້ອງ ຕອນນ່ະ ອົນໄປຖ່າຍໃຫ້ FC ເບິ່ງຕອນນັ້ນເນາະ ອົນໄປເກັບນ້ອງກັບນ້ອງອໍໂຕ້ຢູ່ເບື້ອງພຸ້ນ ພາກທາງເບື້ອງນະ ງາມອີ່ຫຼີຢູ່ຫາພີ່ນ້ອງເອີຍ ຍອມຮັບເລີຍ. ແຕ່ອັນເຮົາກະເທີນມາເບື້ອງນີ້ແຫຼະ ເກັບນີ້ ທາງຫຼັງເຮືອນນີ້ເດີພີ່ນ້ອງເດີ ບໍ່ໄດ້ໄກ ເດ້ເຮືອນອົນພີ່ນ້ອງ ທາງຫຼັງເຮືອນເຮົາ ມາກັບລູກພີ່ນ້ອງ ມາທາງອໍໂຕ້ນ້ອງບອນ ຢູ່ຫາກະປ່າຜັກສະແງງບໍ່ລູກ? ແມ່ນບໍ່ຢູ່ຫາ? ແມ່ນບໍ່? ໄປໃສ່ຫຼາຍມັນກະຂິວ ເພາະວ່າໜໍ່ໄມ້ເຮົາມັນບໍ່ໄດ້ຫຼາຍເນາະພີ່ນ້ອງ ພໍດີຖ້ວຍໜຶ່ງທີ່ອົນຕົ້ມ ຄື FC ເຫັນແຫຼະພີ່ນ້ອງໃນໝໍ້ ໃສ່ຫຼາຍກະຂິວ ເຮົາກໍຕ້ອງໃສ່ພໍດີ ສົມມາພາຄວນ. ແກ່ເລີຍ ອອກດອກແລ້ວກໍມີພີ່ນ້ອງເດ້ ອອກດອກຜັກສະແງງເດີພີ່ນ້ອງເດີ ດອກຜັກສະແງງນີ້ກໍງາມເດີພີ່ນ້ອງເດີ. ມີຄົນມາເກັບຢູ່ນີ້ພີ່ນ້ອງ ຮອຍເກັບ ຮອຍຄົນເກັບຄົນຫຍັງ. ລູກກໍແລ່ນຫຼິ້ນເລີຍ. ໂອເຄພີ່ນ້ອງເອີຍ ຫຼາຍເຕີບ ແຕ່ກໍຊິບໍ່ໄດ້ໃສ່ໝົດນີ້ດອກພີ່ນ້ອງເອີຍ ຊິໃສ່ເອົາເຄິ່ງໜຶ່ງ. ເອົາ ຄລິບນີ້ກໍລາໄປກ່ອນພີ່ນ້ອງ ໂອນກໍຫາອາບນ້ຳອາບໃນກ່ອນເດີ. ສະບາຍດີພີ່ນ້ອງ ພໍ້ກັນຄລິບໜ້າ.